ເຮົາຮູ້ກ່ອນວ່າສູດເຮົາມີ ຖ້າເຮົາຢາກໄດ້ມາຕິດ A ກຳລັງລົບໜຶ່ງ ໝາຍເຖິງມາຕິດປີ້ນແມ່ນເນາະ ມັນກໍ ໂອເຄ ຍິນດີເນາະ ຕ້ອນຮັບເຂົ້າສູ່ອາຈານ TC ມື້ນີ້ຢູ່ກັບໄລຟ໌ເນາະ ຫົວຂໍ້ສອບເສັງຈົບຊັ້ນ ມ.7 ຄືເກົ່າເນາະ ສົກຮຽນ 2024-2025 ເນາະ. ມາເບິ່ງເນາະ ຂໍ້ທີ 13 ເນາະ ໂຕນີ້ເພິ່ນໃຫ້ມາຕິດມາເລີຍ A ກຳລັງສອງບວກ B ຄູນ C ເນາະ ອັນນີ້ຕຳແໜ່ງໂຕນີ້ແມ່ນ BC BC ບວກໃຫ້ກັບໜຶ່ງລົບ A ກຳລັງສອງເນາະ ໂຕນີ້ເທົ່າກັບ A BC ແລ້ວກໍໜຶ່ງລົບ A ເນາະ ໂຕນີ້ເພິ່ນບອກຄ່ານີ້ມາວ່າ B ຄູນ C ນີ້ເທົ່າກັບໜຶ່ງສ່ວນສີ່ ຄ່າຂອງ A ນີ້ເທົ່າກັບຂໍ້ໃດ? ໂຕນີ້ເປັນການຄິດໄລ່ມາຕິດເນາະ. ດັ່ງນັ້ນ ກ່ອນອື່ນໝົດ ຖ້າເຮົາສັງເກດຈາກໂຈດເນາະ ແມ່ນບໍ່ B ຄູນ C ແມ່ນໂຕນີ້ ເຫັນບໍ່? ເຮົາເອົາ B ຄູນ C ນີ້ເຂົ້າໄປແທນເລີຍ ເຊິ່ງວ່າຫຼັງຈາກແທນແລ້ວແລ້ວເນາະ ໂຕນີ້ກໍຂຽນເປັນໜຶ່ງຄູນສີ່ຫັ້ນແຫຼະ B ຄູນ C ໂຕນີ້ຂຽນເປັນໜຶ່ງຄູນສີ່. ຫຼັງຈາກແທນແລ້ວແລ້ວ ສັງເກດເຫັນວ່າໂຈດນີ້ຢາກໄດ້ A ເນາະ ຕຳແໜ່ງທີ່ສາມາດຊອກຫາ A ໄດ້ ເຫັນບໍ່? ໂຕນີ້ມັນເທົ່າກັນ ດັ່ງນັ້ນສອງຕຳແໜ່ງໂຕນີ້ກໍຕ້ອງເທົ່າກັນ ເຫັນບໍ່? B ກັບ B ນີ້ເທົ່າກັນ ໃສ່ບໍ່ໄດ້ ເຮົາບວກເອົາມາຫານເນາະ C ກັບ C ນີ້ເທົ່າກັນຄືກັນ ແຕ່ວ່າຕຳແໜ່ງໂຕນີ້ ກ້ອນໂຕນີ້ເນາະ ມັນເທົ່າກັນອີກ ເຮົາກໍເອົາມາໃຊ້ໃນການຊອກຫາ A ໄດ້ຄືກັນ. ດັ່ງນັ້ນ ຈາກທີ່ຄຸນລັກສະນະມາຕິດເທົ່າກັນຫັ້ນແມ່ນບໍ່? ເຮົາກໍເລີຍໄດ້ວ່າ A ກຳລັງສອງໂຕນີ້ນະ ບວກໃຫ້ກັບ B ຄູນ C ເຮົາປ່ຽນເປັນໜຶ່ງຄູນສີ່ ໜຶ່ງສ່ວນສີ່ເນາະ ຈະເທົ່າກັບໂຕນີ້ເທົ່າກັບ A ແລະ ອີກອັນໜຶ່ງກໍແມ່ນໜຶ່ງສ່ວນສີ່ບວກໃຫ້ກັບໜຶ່ງລົບ A ໂຕນີ້ ທັງໝົດກຳລັງສອງນີ້ເທົ່າກັບໜຶ່ງລົບ A. ໃຜເຂົ້າມາເນາະ ຝາກທັກທາຍແດ່ເດີ. ມື້ວານນີ້ບໍ່ໄດ້ໄລຟເນາະ ພໍດີຕິດພາລະກິດໜ້ອຍໜຶ່ງ ກໍເລີຍປ່ຽນມາໄລຟວັນທິດແທນເນາະ. ໂອເຄ ເມື່ອໄດ້ຢູ່ໃນຮູບຮ່າງແບບນີ້ແລ້ວ ເຫຼືອເຮົາຈະເລືອກເອົາສົມຜົນໃດສົມຜົນໜຶ່ງເນາະ ມາຊອກຫາຄ່າຂອງ A. ດັ່ງນັ້ນເຮົາຈະເລືອກເອົາສົມຜົນທີໜຶ່ງເນາະ ມາໄລ່ ກໍຈາກ A ກຳລັງສອງເນາະ ບວກໃຫ້ກັບໜຶ່ງສ່ວນສີ່ເທົ່າກັບ A ໂຕນີ້ ເຮົາຍ້າຍ A ໂຕນີ້ມາລົບເນາະ ບວກໃຫ້ກັບໜຶ່ງສ່ວນສີ່ນີ້ເທົ່າກັບສູນ. ໂຕນີ້ຖ້າໃຜເບິ່ງອອກເນາະ ເຮົາຈະເຫັນວ່າໂຕໜຶ່ງສ່ວນສີ່ໂຕນີ້ ເຮົາສາມາດຂຽນເປັນໜຶ່ງສ່ວນສອງເນາະ ທັງໝົດຍົກກຳລັງສອງໄດ້ ແລະ A ໂຕນີ້ລະນີ້ ເຮົາສາມາດຂຽນເປັນສອງເນາະ ຄູນໃຫ້ກັບໜຶ່ງສ່ວນສອງ A ເຫັນບໍ່? ສອງກັບສອງຕັດກັນ ເທົ່າໂຕນີ້ຄືເກົ່າ ເຫັນຍັງບໍ່? ຮູບຮ່າງໂຕນີ້ຫັ້ນນະ ມັນຄ້າຍກັບສູດຫຍັງ? ສູດ A ລົບ B ເນາະ ທັງໝົດຍົກກຳລັງສອງ ໂຕນີ້ມັນຈະເທົ່າກັບ A ກຳລັງສອງລົບສອງ AB ແລ້ວກໍບວກ B ກຳລັງສອງ ເຫັນບໍ່? A ກໍແມ່ນ A ເລີຍ B ກໍແມ່ນໜຶ່ງສ່ວນສອງ ດັ່ງນັ້ນ ກ້ອນໂຕນີ້ເລີຍ ຍຸບເນາະ ຍຸບໄດ້ຫຍັງ? A ລົບໃຫ້ກັບໜຶ່ງສ່ວນສອງເນາະ ທັງໝົດຍົກກຳລັງສອງ ດັ່ງນັ້ນ A ເປັນໄປໄດ້ຄ່າດຽວກໍຄື A ເທົ່າຫຍັງໄປລົບໜຶ່ງສ່ວນສອງຈຶ່ງເທົ່າສູນ? ກໍແມ່ນ A ເທົ່າກັບໜຶ່ງສ່ວນສອງ ດັ່ງນັ້ນຂໍ້ນີ້ກໍຕອບຂໍ້ ຂ ໄປເລີຍ. ໂອເຄເນາະ ແຕ່ວ່າເພື່ອຄວາມໝັ້ນໃຈ ຖ້າວ່າໂຈດຂໍ້ນີ້ເປັນຂໍ້ອັດຕະໄນເນາະ ລອງເອົາມາເຊັກລອງເບິ່ງເນາະ ເຊັກໃນສົມຜົນໂຕນີ້ວ່າ A ເທົ່າໜຶ່ງສ່ວນສອງ ມັນເຮັດໃຫ້ສອງຝັ່ງນີ້ເທົ່າກັນບໍ່? ໂຕນີ້ອາຈານກວດມາໃຫ້ແລ້ວເນາະ ເທົ່າກັນເດີ. ໂຕນີ້ໜຶ່ງສ່ວນສີ່ເນາະ ໂຕນີ້ກະໜຶ່ງລົບ A A ໜຶ່ງສ່ວນສອງ ກະເປັນໜຶ່ງສ່ວນສອງທັງໝົດກຳລັງສອງ. ໂຕນີ້ໜຶ່ງລົບໃຫ້ກັບໜຶ່ງສ່ວນສອງ A ແມ່ນໜຶ່ງສ່ວນສອງເດ້. ໄປໄລ່ຟາກເບິ່ງນີ້ເນາະ ຟາກເບິ່ງນີ້ ໂຕນີ້ມັນເປັນໜຶ່ງສ່ວນສີ່ ມັນເປັນໜຶ່ງສ່ວນສີ່ບວກໜຶ່ງສ່ວນສີ່ ມັນກະເປັນສອງສ່ວນສີ່. ໂຕນີ້ຄືການໄປຂຶ້ນພຸດຮ່ວມເນາະ ໜຶ່ງລົບໜຶ່ງສ່ວນສອງ ກໍເປັນໜຶ່ງສ່ວນສອງ ໂຕນີ້ໄປຮອນມັນກໍຈະເທົ່າກັບໜຶ່ງສ່ວນສອງພໍດີ. ໂອເຄ ມີໃຜເຂົ້າມາຝາກທັກທາຍໄດ້ເດີ. ສະບາຍດີເນາະ. ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ທີ 14 ເນາະ ໃຫ້ມາຕິດ A ເນາະ ເທົ່າກັບລົບສອງ ຫ້າ ໜຶ່ງ ສອງ ມາຕິດ B ເທົ່າກັບໜຶ່ງ ລົບສີ່ ເຈັດ ແປດ 3x ບວກໃຫ້ກັບ 2a ເທົ່າກັບ 2b ນີ້ ແລ້ວເພິ່ນເວົ້າວ່າມາຕິດ x ນີ້ເທົ່າກັບຂໍ້ໃດ? ໂຕນີ້ຫຼັກໆກໍແມ່ນການແກ້ສົມຜົນເນາະ ຄືເພິ່ນໃຫ້ໂຕນີ້ມາ ເຫັນບໍ່? ເຮົາຖອນເອົາມາຕິດ x ໄດ້ບໍ່? ກໍຖອນໄດ້ເນາະ ຈາກຮູບຮ່າງໂຕນີ້ເດີ. 3x ນີ້ຂຽນຟາກນີ້ຄືເກົ່າ a ເຮົາຈະຍ້າຍ 2a ໄປຟາກເບິ່ງພຸ້ນເນາະ 2b ຂຽນໄວ້ຄືເກົ່າເນາະ 2a ນີ້ຈາກບວກແມ່ນບໍ່? ຍ້າຍໄປເປັນລົບ ຈະເປັນລົບ 2a ທີ່ເຫຼືອ ເຮົາແທນເລີຍ ສອງ ມາຕິດ b ມາຕິດ b ມີອົງປະກອບແມ່ນໜຶ່ງ ລົບສີ່ ເຈັດ ແລ້ວກະແປດ ລົບໃຫ້ກັບສອງມາຕິດ a ມາຕິດ a ມີລົບສອງ ຫ້າ ໜຶ່ງ ແລ້ວກະສອງ. ຫຼັງຈາກໄດ້ຢູ່ໃນຮູບຮ່າງແບບນີ້ ທີ່ເຫຼືອຄູນເຂົ້າໄປເລີຍ ຄູນສອງເຂົ້າໄປເນາະ ແລ້ວລົບຕຳແໜ່ງໃດຊື່ຕຳແໜ່ງນັ້ນເນາະ ຂໍລັດແບບນີ້ເລີຍເດີ. ສອງໂຕນີ້ຕ້ອງແຈກເຂົ້າຄົບຄູ່ໂຕເດີ ລົບສອງໂຕນີ້ກໍຕ້ອງແຈກເຂົ້າຄົບຄູ່ໂຕຄືກັນ. ແຕ່ວ່າເພື່ອຄວາມບໍ່ສັບສົນເນາະ ເຮົາຈະແຈກໃນຕຳແໜ່ງທີໜຶ່ງເນາະ ແມ່ນບໍ່? ກໍແມ່ນເອົາສອງໄປຄູນໜຶ່ງອອກສອງເນາະ ແລ້ວມາລົບໃຫ້ຕຳແໜ່ງທີໜຶ່ງຕົວນີ້ ລົບສອງຄູນໃຫ້ກັບລົບສອງກໍເປັນບວກສີ່ ຕຳແໜ່ງຕົວນີ້ຕໍ່ໄປກໍແມ່ນເອົາສອງໄປຄູນໃຫ້ກັບລົບສີ່ ກໍກາຍເປັນລົບແປດ ແລ້ວກໍເອົາລົບສອງໄປຄູນໃຫ້ກັບຫ້າເນາະ ກໍກາຍເປັນລົບ 10 ເອົາສອງໄປຄູນເຈັດກໍເປັນ 14 ເນາະ ເອົາລົບສອງຄູນສອງກໍເປັນລົບສອງ ສອງຄູນແປດ 16 ລົບສອງຄູນສອງກໍເປັນລົບສີ່ ຮອດນີ້ກໍຄິດໄລ່ເລກອອກມາເນາະ ຕົວນີ້ກໍກາຍເປັນຫົກ ລົບ 18 12 ແລ້ວກໍ 12 ຂໍ້ນີ້ຕອບໄດ້ເລີຍບໍ່? ຍັງບໍ່ໄດ້ເດີ ເພາະວ່າຕົວນີ້ມັນແມ່ນສາມມາຕິດອິກເດ້ ເພິ່ນຢາກໄດ້ມາຕິດອິກຊື່ໆ ເຮົາກໍຍ້າຍສາມໄປຫານເນາະ ດັ່ງນັ້ນມາຕິດອິກກໍເລີຍເທົ່າກັບສາມ ເອົາຫົກຫານສາມເນາະ ຈະເຫຼືອຢູ່ສອງ ຕົວນີ້ຈະເຫຼືອຢູ່ລົບຫົກເນາະ ຕົວນີ້ຈະເຫຼືອຢູ່ສີ່ ອັນນີ້ກໍສີ່ ດັ່ງນັ້ນຂໍ້ນີ້ຕອບໄປເນາະ ຂໍ້ ຄ ແມ່ນຂໍ້ທີ່ຖືກຕ້ອງ. ໃຜເຂົ້າມາຝາກທັກທາຍໄດ້ເດີ. ໂອເຄ ດັ່ງນັ້ນດຽວເຮົາໄປເບິ່ງເນາະ ຂໍ້ຕໍ່ໄປເນາະ ສຳລັບຫົວຂໍ້ນີ້ ມາເບິ່ງເນາະ ຂໍ້ທີ 15 ເນາະ ໃຫ້ມາຕິດ A ເນາະ ເທົ່າກັບ ສອງ ໜຶ່ງ ລົບ ສອງ ໜຶ່ງ ສາມ ລົບສາມ ສີ່ ລົບສອງ ແລ້ວກະລົບໜຶ່ງ ສອງ ໜຶ່ງ ເນາະ ເພິ່ນຖາມຫາເດັດເນາະ ເດັດ A ເທົ່າກັບເທົ່າໃດ? ຕົວນີ້ ຂໍ້ນີ້ຖືວ່າເປັນຂໍ້ໄລ່ພື້ນຖານຊື່ໆ ໃຜເຂົ້າມາເນາະ ສາມາດຕອບໄດ້ເນາະ ຄອມເມັນມາໄດ້ເດີ. ສຳລັບການຄິດໄລ່ເດັດ A ເນາະ ເດັດມາຕິດ A ຕົວນີ້ ກໍໝາຍເຖິງເຮົາມາຂີດຊື່ແບບນີ້ເນາະ ສອງ ໜຶ່ງ ສາມ ລົບສາມເນາະ ສີ່ ລົບສອງ ລົບໜຶ່ງ ສອງ ໜຶ່ງ ມີໃຜຈື່ບໍ່? ສຳລັບການຄິດໄລ່ເດັດ ຂູດລົງເນາະ ຂູດລົງຕາມເສັ້ນສີເຫຼືອງຕົວນີ້ ມັນມີຄ່າເທົ່າກັບແປດ ຂູດລົງຕົວນີ້ອີກ ສັງເກດເນາະ ເວລາຂູດລົງນີ້ ສຳລັບເດັດສາມຄູນສາມເດີ ຂູດລົງຕົວນີ້ເນາະ ແມ່ນບໍ່? ມັນຕ້ອງຄົບສາມໂຕເດີ ເຫັນບໍ່? ຕົວນີ້ໜຶ່ງ ສອງ ຕົວທີສາມແມ່ນຢູ່ຕົວນີ້ ດັ່ງນັ້ນເວລາເຮົາຄູນກັນ ເຫັນບໍ່? ມັນກໍຈະອອກຢູ່ສອງ. ຕົວຕໍ່ມາ ຕົວນີ້ມັນມີຕົວດຽວແມ່ນບໍ່? ຂູດລົງ ມັນຕ້ອງຄົບສາມໂຕ ກໍຕ້ອງມາກ່ຽວເອົາຕົວນີ້ອີກ ເບິ່ງອອກບໍ່? ຕົວນີ້ເນາະ ກ່ຽວເອົາສອງຕົວຕົວນີ້. ດັ່ງນັ້ນຕົວນີ້ສາມ ສາມກໍເປັນເກົ້າ ເກົ້າຄູນສອງກໍ 18 ເນາະ ເປັນເຄື່ອງໝາຍລົບ. ໂອເຄ ຕໍ່ໄປບາດນີ້ຄູນຂຶ້ນເນາະ ຄູນຂຶ້ນຕ້ອງປີ້ນເຄື່ອງໝາຍເດີ. ດັ່ງນັ້ນເວລາຄູນຂຶ້ນກໍຕ້ອງຄົບສາມໂຕຄືເກົ່າເນາະ ໜຶ່ງ ສອງ ສາມ ຕົວນີ້. ດຽວຂໍລຶບຕົວເກົ່າກ່ອນເນາະ. ສີ່ ສາມ 12 ມີລົບພ້ອມເນາະ ແຕ່ວ່າເຮົາປີ້ນເຄື່ອງໝາຍແມ່ນບໍ່? ມັນອອກລົບ 12 ປີ້ນເປັນບວກ ບວກ 12 ເພາະຕ້ອງຄູນລົບອີກຮອບໜຶ່ງເນາະ ຕາມສູດ. ຕົວນີ້ຄືກັນ ມີສອງໂຕເນາະ ແມ່ນບໍ່? ກ່ຽວມາເນາະ ຕົວນີ້ຕົວທີສາມ ຕົວນີ້ກໍຄູນກັນກໍກາຍເປັນລົບສາມ ປີ້ນເຄື່ອງໝາຍກາຍເປັນບວກສາມ. ຕົວສຸດທ້າຍແມ່ນຕົວນີ້ ໜຶ່ງ ກ່ຽວມາຫາຕົວນີ້ເນາະ ມັນຕ້ອງຄົບສາມໂຕເນາະ ຄູນກັນກາຍເປັນລົບແປດເນາະ ເລີຍກາຍເປັນບວກແປດ. ໃຜເຂົ້າມາຝາກທັກທາຍໄດ້ເດີ. ທີ່ເຫຼືອເນາະ ຄິດໄລ່ຕົວນີ້ກ່ອນຈະໄດ້ຄຳຕອບແລ້ວ. ຕົວນີ້ຕັດຕົວນີ້ກ່ອນກໍໄດ້ເນາະ ຕົວນີ້ຕັດນີ້ເນາະ ເຫຼືອລົບ 10 ລົບ 10 ຕັດຕົວນີ້ເຫຼືອຢູ່ສອງ ສອງ ສອງໄປບວກຕົວນີ້ກາຍເປັນ 10 ເນາະ 10 ຕົວນີ້ບວກກັນອອກກໍເລີຍໄດ້ຢູ່ 15 ກໍຕອບຂໍ້ ຄ ໄປເນາະ ຂໍ້ ຄ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຂໍ້ນີ້ເນາະ ດຽວໃຜບໍ່ເຂົ້າໃຈບ່ອນໃດເນາະ ຄອມເມັນເຂົ້າມາສອບຖາມໄດ້ເດີ. ໂອເຄ ດຽວເຮົາໄປເບິ່ງຂໍ້ຕໍ່ໄປເນາະ ມາເບິ່ງຂໍ້ທີ 16 ເນາະ ໃຫ້ P ເນາະ ເປັນມາຕິດເນາະ ທີ່ເຮັດໃຫ້ P ຄູນໃຫ້ກັບມາຕິດ ສີ່ ສາມ ສາມ ສອງ ເທົ່າກັບລົບໜຶ່ງ ສອງ ສອງ ສາມ ເນາະ ມາຕິດ P ນີ້ເທົ່າກັບຂໍ້ໃດ? ຕົວນີ້ໃນການຄິດໄລ່ຕົວນີ້ເນາະ ເຮົາຮູ້ກ່ອນວ່າ ສົມມຸດເຮົາມີມາຕິດ A ເນາະ ກຳນົດໃຫ້ມາຕິດ A ເນາະ ມີອົງປະກອບແມ່ນ A B C D ເນາະ. ຖ້າເຮົາຢາກໄດ້ມາຕິດ A ກຳລັງລົບໜຶ່ງ ໝາຍເຖິງມາຕິດປີ້ນມາເນາະ ມັນກໍຕ້ອງເທົ່າກັບໜຶ່ງສ່ວນເດັດ A ຄູນໃຫ້ກັບ ສອງອັນນີ້ສະຫຼັບກັນເດີ D A ສະຫຼັບກັນເນາະ ແລະ ຕົວນີ້ຄູນເຄື່ອງໝາຍລົບ B ກັບ C. ໂອເຄ ດັ່ງນັ້ນເມື່ອຢູ່ໃນຮູບຮ່າງຂອງສົມຜົນມາຕິດຕົວນີ້ມັນຄູນກັນຢູ່ແມ່ນບໍ່? ເຮົາກໍຈະໄດ້ P ນີ້ ຕົວນີ້ກໍຈະຄືເຮົາຄູນມາຕິດປີ້ນມັນເນາະ ໃສ່ທັງສອງເບື້ອງ. ສັງເກດວ່າມັນຄູນທາງຫຼັງມາຕິດ P ເນາະ ດັ່ງນັ້ນເຮົາຈະຕັ້ງມາຕິດຕົວນີ້ທີ່ມັນຢູ່ຟາກໝູ່ນີ້ຢູ່ແລ້ວນີ້ຂຶ້ນກ່ອນ. ຕົວນີ້ມັນຄູນທາງຫຼັງ ເວລາເຮົາຄູນຕົວນີ້ກໍຄູນທາງຫຼັງຄືກັນເນາະ ກໍຄືເຮົາຍ້າຍມັນມາຟາກເບື້ອງນີ້ ຕົວນີ້ກໍຕ້ອງເປັນມາຕິດປີ້ນ ກາຍເປັນກຳລັງລົບໜຶ່ງ ໃສ່ແບບນີ້. ດັ່ງນັ້ນເມື່ອມັນເປັນແບບນີ້ແລ້ວ ເຮົາໄປຫາມາຕິດປີ້ນຂອງຕົວນີ້ມາ ຕາມສູດຕົວນີ້ເລີຍ. ຫາແນວໃດ? ທຳອິດຫາເດັດມາກ່ອນ ໜຶ່ງສ່ວນເດັດເນາະ. ການຄິດໄລ່ເດັດກໍຄືເອົາຕົວນີ້ຄູນລົງ ສີ່ ສີ່ຄູນສອງເປັນແປດເນາະ ສາມ ສາມກໍເກົ້າເນາະ. ໂອເຄ ຫຼັງຈາກນັ້ນ ຕົວນີ້ສັບກັນເນາະ ແມ່ນບໍ່? ສອງກັບສີ່ ຕົວນີ້ຄູນເຄື່ອງໝາຍລົບໃສ່ ຕາມສູດເດີ. ໂອ ໂອເຄ ເນື່ອງຈາກໂຕນີ້ລົບກັນແມ່ນບໍ່ ມັນອອກຢູ່ລົບໜຶ່ງ ດັ່ງນັ້ນລົບໜຶ່ງໂຕນີ້ ໜຶ່ງສ່ວນລົບໜຶ່ງກໍອອກຢູ່ເຄື່ອງໝາຍລົບໜຶ່ງຫັ້ນແຫຼະ ເອົາລົບໜຶ່ງໂຕນີ້ເນາະ ແມ່ນບໍ່ ໄປຄູນເຂົ້າ ຈະໄດ້ມາຕິດ P ເນາະ ເທົ່າກັບລົບໜຶ່ງ ສາມ ສອງ ສອງ ສາມນີ້ ຄູນໃຫ້ກັບ ເອົາລົບໜຶ່ງໂຕນີ້ຄູນເຂົ້າໄປ ກໍກາຍເປັນລົບສອງ ໂຕນີ້ກໍກາຍເປັນເຄື່ອງໝາຍບວກເນາະ ສາມ ສາມ ແລ້ວກໍລົບສີ່ ຈາກນັ້ນການຄູນມາຕິດບາດນີ້ ການຄູນມາຕິດໃຊ້ເປັນແຖວຄູນຖັນເນາະ ຂີດຄືປາຍລູກສອນຍິງທະນູໄປເນາະ ແລ້ວກໍມັນຕົກຢູ່ນີ້ ທ້າຍຄູນທ້າຍເນາະ ຫົວຄູນຫົວ ທ້າຍຄູນທ້າຍໝາຍຄວາມວ່າໂຕນີ້ລົບໜຶ່ງຄູນໃຫ້ກັບລົບສອງ ກໍກາຍເປັນສອງ ສອງຄູນສາມກາຍເປັນຫົກເນາະ ເອົາມາບວກກັນເດີ ຍິງແບບເກົ່າເລີຍ ຍິງທະນູໂຕນີ້ອອກມາເນາະ ມັນກໍຈະມາຕົກຢູ່ໂຕນີ້ ທ້າຍຄູນທ້າຍ ຫົວຄູນຫົວຄືເກົ່າເນາະ ລົບໜຶ່ງກັບສາມຄູນກັນກໍກາຍເປັນລົບສາມ ສອງກັບລົບສີ່ກໍກາຍເປັນລົບແປດ ໂຕນີ້ໄດ້ແລ້ວ ໃນຕຳແໜ່ງໂຕນີ້ ດັ່ງນັ້ນເຮົາຍິງແຖວທຳອິດແລ້ວ ກໍມາຍິງແຖວທີສອງເນາະ ຍິງແຖວໂຕນີ້ອອກໄປຄືເກົ່າ ລູກສອນກໍຕົກລົງມາຄືເກົ່າ ທ້າຍຄູນທ້າຍເນາະ ກໍແມ່ນລົບສີ່ ສາມຄູນສາມກໍເປັນເກົ້າ ຍິງໃນແບບທີສອງອີກ ທ້າຍຄູນທ້າຍ ຫົວຄູນຫົວຄືເກົ່າເນາະ ສອງສາມກໍເປັນຫົກ ສາມສີ່ກໍ 12 ໂອເຄ ທີ່ເຫຼືອໄລ່ເລກໂຕນີ້ກໍຈະໄດ້ຄຳຕອບແລ້ວ ໂຕເທິງອອກແປດເນາະ ໂຕນີ້ອອກຢູ່ລົບ 11 ໂຕນີ້ອອກຢູ່ຫ້າ ໂຕນີ້ອອກຢູ່ລົບຫົກ ດັ່ງນັ້ນເນາະ ຂໍ້ນີ້ເນາະ ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ກ ໂອເຄ ເຂົ້າໃຈແລ້ວອາຈານ ສະບາຍດີເດີຄະນະ ສະບາຍດີເນາະ ສຳລັບການເຂົ້າມາທັກທາຍເດີ. ສຳລັບໄລຟ໌ໃນມື້ນີ້ກະໝົດພຽງເທົ່ານີ້ເນາະ ອັນນີ້ແມ່ນຂໍ້ທີ 16 ແລ້ວ ຫົວຂໍ້ນີ້ເປັນຫົວຂໍ້ກ່ຽວກັບມາຕິດເນາະ ຖ້າວ່າໄດ້ຫົວຂໍ້ນີ້ເນາະ ໃນການເສັງຈົບຊັ້ນເນາະ ກະສີ່ຂໍ້ ສີ່ຂໍ້ກໍໄດ້ແລ້ວໜຶ່ງຄະແນນ ຖືວ່າເປັນຂໍ້ທີ່ງ່າຍຢູ່ເນາະ ສຳລັບຫົວຂໍ້ມາຕິດ. ສຳລັບໄລຟ໌ໃນມື້ນີ້ເນາະ ກໍຄືຊິໝົດພຽງເທົ່ານີ້ ຖ້ານ້ອງໃດມີຂໍ້ສົງໄສ ຫຼື ຢາກສອບຖາມຫຍັງເພີ່ມເຕີມເນາະ ສາມາດຄອມເມັນມາໄດ້ເດີ ດຽວທິດໜ້າເນາະ ທິດໜ້າເນາະ ຖ້າໄດ້ເວລາອີກ ເຮົາຈະມາໄລຟ໌ອີກຮອບໜຶ່ງ ຫຼືວ່ານ້ອງໃດສົນໃຈຫົວຂໍ້ໃດເນາະ ກໍຄອມເມັນເຂົ້າມາໄດ້ເນາະ. ຝາກກົດໄລ ກົດແຊເນາະ ກົດຕິດຕາມເນາະ ແລະ ສົ່ງຕໍ່ຄລິບນີ້ໃຫ້ໝູ່ພ້ອມ. ຢ່າລືມເນາະ ໃຜສົນໃຈປຶ້ມລວມເນາະ ຄະນິດສາດເນາະ ຈົບຊັ້ນ ມ.4 ມ.7 ເນາະ ກໍສອບຖາມເຂົ້າມາໄດ້. ສຳລັບໄລຟ໌ໃນມື້ນີ້ກໍໝົດພຽງເທົ່ານີ້ເນາະ ຂໍຂອບໃຈ.